ວຽກງານດັ່ງກ່າວ, ທາງຄະນະຜູ້ແທນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໄດ້ຢ້ຽມຢາມເຂດພັດທະນາກວມລວມໄຊເສດຖາ ແລະ ເຂດເສດຖະກິດພິເສດບຶງທາດຫຼວງ, ບໍລິສັດ ຈົງຫຸ້ນ ໂຊລາເຕັກໂນໂລຊີລາວ ຈຳກັດ ເຊິ່ງວ່າເປັນຜູ້ເຈົ້າຂອງໂຄງການເນາະ, ກໍຄືໂຄງການກໍ່ສ້າງອາຄານຂອງທາງບໍລິສັດອ້ອມອາຊີພັດທະນາອະສັງຫາລິມະຊັບ ໃນຄ່ຳວັນທີ 7 ມັງກອນ 2026 ນີ້. ແລະ ໃນນັ້ນ, ສຳລັບການໄປຢ້ຽມຢາມເຂດພັດທະນາກວມລວມໄຊເສດຖາ, ຄະນະຜູ້ແທນກໍໄດ້ຮັບຟັງການລາຍງານຂອງທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ. ເຂດພັດທະນາກວມລວມໄຊເສດຖາ ແມ່ນໄດ້ຮັບການສ້າງຕັ້ງຂຶ້ນຕາມແນວທາງນະໂຍບາຍຂອງພັກ ແລະ ລັດຖະບານ ເພື່ອເປັນແກນສຳຄັນໃນການດຶງດູດການລົງທຶນ, ສ້າງວຽກເຮັດງານທຳ, ຍົກສູງຂີດຄວາມສາມາດໃນການຜະລິດອຸດສາຫະກຳ ເພື່ອປັບປຸງໂຄງສ້າງເສດຖະກິດໃຫ້ທັນສະໄໝ ແລະ ຍືນຍົງ. ພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກ, ການຊີ້ນຳນຳພາຂອງລັດຖະບານ ແລະ ອຳນວຍຄວາມສະດວກຈາກຂະແໜງການຕ່າງໆ, ເຂດພັດທະນາກວມລວມໄຊເສດຖາແຫ່ງນີ້ກຳລັງມີຄວາມກ້າວໜ້າຢ່າງຕໍ່ເນື່ອງໃນການພັດທະນາພື້ນຖານໂຄງລ່າງ ເປັນເສັ້ນທາງ, ລະບົບໄຟຟ້າ, ນ້ຳປະປາ, ລະບົບສາທາລະນຸປະໂພກ ແລະ ສະພາບແວດລ້ອມທີ່ເອື້ອອຳນວຍຕໍ່ກິດຈະການການລົງທຶນ ແລະ ການດຳລົງຊີວິດຂອງພະນັກງານກຳມະກອນ ແລະ ປະຊາຊົນ. ພ້ອມນັ້ນ, ຍັງມີໂຄງການລົງທຶນຈາກພາຍໃນ ແລະ ຕ່າງປະເທດເຂົ້າມາດຳເນີນກິດຈະການຢ່າງຕໍ່ເນື່ອງ, ເຊິ່ງສ້າງມູນຄ່າເພີ່ມ, ເຕີບໂຕທາງດ້ານເສດຖະກິດ ແລະ ເຕີບໂຕອັດຕາການຈ້າງງານ ແລະ ອື່ນໆ ເພີ່ມຂຶ້ນເລື້ອຍໆ. ຢູ່ທີ່ເຂດເສດຖະກິດພິເສດບຶງທາດຫຼວງ, ທ່ານນາງ ອອນລະຍາ ແສງທຳມະວົງ ຜູ້ຊ່ວຍຫົວໜ້າການຕະຫຼາດບໍລິສັດ ລາວທາດລົງທຶນພັດທະນາຈຳກັດ ໄດ້ໃຫ້ຮູ້ວ່າ ເຂດເສດຖະກິດພິເສດບຶງທາດຫຼວງແມ່ນມີເນື້ອທີ່ທັງໝົດແມ່ນ 365 ເຮັກຕາ, ມີເນື້ອທີ່ສິ່ງປຸກສ້າງ 8 ລ້ານຕາລາງແມັດ ແລະ ມີມູນຄ່າການລົງທຶນທັງໝົດແມ່ນ 5 ຕື້ໂດລາສະຫະລັດ. ກຸ່ມບໍລິສັດຫວ່ານເຜິງຊຽງໄຮ້ ໄດ້ເຊັນສັນຍາຮ່ວມມືກັບລັດຖະບານລາວໃນທ້າຍປີ 2011 ແລະ ໂຄງການກໍ່ສ້າງແມ່ນໄດ້ເລີ່ມຕົ້ນຢ່າງເປັນທາງການໃນເດືອນທັນວາຂອງປີ 2012. ບໍລິເວນນີ້ເປັນໄລຍະທຳອິດຂອງການພັດທະນາ, ຊຶ່ງປະກອບມີໂຮງແຮມ ແລະ ອາພາດເມັນ, ປະກອບມີ 11 ອາຄານ, ໃນນັ້ນແມ່ນມີສອງອາຄານຢູ່ຊັ້ນ 1 ແລະ ຊັ້ນ 3 ຈະເປັນໂຮງຮຽນນານາຊາດ, ອາຄານ 3 ແລະ ອາຄານ 4 ທີ່ເປີດເປັນໂຮງແຮມໂປລີ ແລະ ອາຄານ 6 ແລະ 7 ແມ່ນເປີດເປັນໂຮງແຮມຢູອຶນ, ສ່ວນທີ່ເຫຼືອແມ່ນເປັນອາພາດເມັນ. ນອກຈາກນັ້ນ, ທາງດ້ານໜ້າໂຮງແຮມໂປລີຍັງຈະເປັນສູນການຄ້າຄິວມໍ ເຊິ່ງປະກອບມີຮ້ານອາຫານ, ຮ້ານກິນດື່ມ, ເຄື່ອງຫັດຖະກຳ ແລະ ຊຸບເປີມາເກັດ ຊຶ່ງໄດ້ເປີດຂາຍ ແລະ ໃຫ້ບໍລິການກັນແລ້ວ. ສຳລັບໂຄງການຕໍ່ມາແມ່ນຕະຫຼາດບຶງທາດຫຼວງ, ສວນສະໜຸກທີ່ຈະເປີດໃຫ້ປະຊາຊົນໃນຂອບເຂດອ້ອມຮອບເຂົ້າມາໃຊ້ບໍລິການໄດ້ຢ່າງສະດວກສະບາຍ. ປັດຈຸບັນນີ້, ເຂດເສດຖະກິດພິເສດບຶງທາດຫຼວງແມ່ນມີສາມໂຄງການໃຫຍ່ທີ່ກຳລັງເລັ່ງໃສ່ການພັດທະນາ ກໍຄື ໂຄງການສ້າງສະໜາມກອບ 18 ຫຼຸມ, ໂຄງການກໍ່ສ້າງປົກຄອງນະຄອນຫຼວງວຽງຈັນ ກໍຄືໂຄງການກໍ່ສ້າງປົກຄອງນະຄອນຫຼວງ ແລະ ການສ້າງພະພຸດທະຮູບຂະໜາດໃຫຍ່ໃຈກາງບຶງ ສູງປະມານ 129 ແມັດ. ຫຼັງຈາກໂຄງການນີ້ສຳເລັດ, ຈະເປັນແລນມາກແຫ່ງໃໝ່ໃຫ້ກັບປະເທດລາວ, ໂດຍສະເພາະແມ່ນນະຄອນຫຼວງວຽງຈັນ ແລະ ສະຖານທີ່ແຫ່ງນີ້ຍັງຈະກາຍເປັນສະຖານທີ່ທ່ອງທ່ຽວທີ່ດຶງດູດເອົານັກທ່ອງທ່ຽວຫຼາຍລ້ານຄົນໃນແຕ່ລະປີ. ນອກຈາກນັ້ນແລ້ວ, ຍັງມີໂຄງການທີ່ກຳລັງຢູ່ໃນຂັ້ນຕອນຂອງການດຳເນີນງານ ແລະ ຊອກຫານັກລົງທຶນ, ເຊິ່ງປະກອບມີອາພາດເມັນສຳລັບນັກການທູດ, ບິວດິງ 15 ແລະ 16, ໂຄງການຕຶກແຝດ, ໂຄງການການຄ້າ ກໍຄືສູນການຄ້າສາກົນບຶງທາດຫຼວງ, ຖະໜົນຄົນຍ່າງ, ຕະຫຼາດກາງຄືນ ແລະ ອື່ນໆນັ້ນເອງ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງວຽກງານທີ່ທາງຄະນະຜູ້ແທນກອງປະຊຸມໃຫຍ່ຄັ້ງທີ 12 ໄດ້ພາກັນເນາະ ຢ້ຽມຢາມເຂດພັດທະນາເສດຖະກິດກວມລວມຂອງທາງເມືອງໄຊເສດຖາ ກໍຄືເຂດເສດຖະກິດພິເສດບຶງທາດຫຼວງນັ້ນເອງ. ຕິດຕາມເບິ່ງຄວາມຄືບໜ້າຂອງການພັດທະນາຄັ້ງນີ້ໄປພ້ອມໆກັນ. ຖືວ່າມີຫຼາກຫຼາຍໂຄງການທີ່ໜ້າສົນໃຈກັນເລີຍທ່ານຜູ້ຊົມ. ທັງໝົດ ໃນຄັ້ງວັນທີ 6 ມັງກອນ 2026 ນີ້ ຢູ່ທີ່ບ້ານຈອມອອງ ເມືອງໄຊ ແຂວງອຸດົມໄຊ ໄດ້ຈັດເປັນງານສະເຫຼີມສະຫຼອງປະເພນີເຕັດນຶ້ມ ຫຼືວ່າບຸນເກຣີ ຂອງຊົນເຜົ່າກຶມມຸຢ່າງຍິ່ງໃຫຍ່ ແລະ ມີຄວາມຄຶກຄື້ນເປັນພິເສດ. ສຳລັບງານບຸນໃນຄັ້ງນີ້ແມ່ນໄດ້ຈັດຂຶ້ນໂດຍການຮ່ວມແຮງຮ່ວມໃຈກັນຂອງທັງຊາວບ້ານເຂດບ້ານເຫຼົ່າຈອມອອງ ໂດຍການກວມເອົາບັນດາບ້ານອ້ອມຂ້າງທີ່ໄດ້ພ້ອມກັນມາເຕົ້າໂຮມ ເພື່ອສະເຫຼີມສະຫຼອງຜົນສຳເລັດຂອງການຜະລິດ ແລະ ສືບສານວັດທະນະທຳອັນດີງາມ. ສຳລັບພິທີດັ່ງກ່າວນີ້ ໂດຍການເຂົ້າຮ່ວມຂອງທ່ານ ຈັນພວງ ສີບຸນແພງ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງໄຊ ພ້ອມກັບຄະນະພັກຮາກຖານບ້ານເຫຼົ່າຈອມອອງ, ມີທັງອົງການປົກຄອງບ້ານ, ເຖົ້າແກ່ແນວໂຮມ, ແຂກທີ່ຖືກເຊີນ ແລະ ກໍພີ່ນ້ອງຈາກຫຼາຍບ້ານໃນຂົງເຂດທີ່ໃກ້ຄຽງເຂົ້າຮ່ວມຢ່າງຫຼວງຫຼາຍ. ໃນງານສະເຫຼີມສະຫຼອງປະເພນີເຕັດນຶ້ມ ຊຳບາຍເລີ ນຶມຮຶບເມະ ຫຼື ນຶມລະວາຍສະຫງ່າ 2026 ຂອງປະຊາຊົນກຸ່ມບ້ານເຫຼົ່າຈອມອອງ ແຂວງອຸດົມໄຊໃນຄັ້ງນີ້ ແມ່ນມີການສະແດງເຖິງສິລະປະວັນນະຄະດີຂອງທັງນ້ອງນັກຮຽນ ແລະ ກໍຊາວໜຸ່ມພາຍໃນບ້ານກັນເອງ. ກ່ອນເປີດພິທີຢ່າງເປັນທາງການ, ພິທີແມ່ນໄດ້ເລີ່ມມີການຮັບຟັງເຖິງປະຫວັດຄວາມເປັນມາຂອງຊົນເຜົ່າກຶມມຸເຂດຈອມອອງ ແລະ ຄວາມເປັນມາຂອງທາງບຸນເກຣີ. ສຳລັບເຜົ່າກຶມມຸແມ່ນເປັນຊົນເຜົ່າພື້ນເມືອງດັ້ງເດີມທີ່ເກີດຂຶ້ນ ແລະ ດຳລົງຊີວິດບົນຜືນແຜ່ນດິນລາວມາໄດ້ຫຼາຍພັນປີ, ມີຕົ້ນກຳເນີດມາຈາກຂອມ ໃນໝວດພາສາມອນ ແລະ ຂະແມ. ສຳລັບເຂດຈອມອອງແມ່ນເປັນເຂດທີ່ມີປະຫວັດສາດອັນຍາວນານ ແລະ ເປັນບ່ອນຕັ້ງຖິ່ນຖານທີ່ສຳຄັນຂອງເຜົ່າກຶມມຸໃນແຂວງອຸດົມໄຊ. ດ້ວຍສະພາບພູມສັນຖານທີ່ອຸດົມສົມບູນ ແລະ ມີຖ້ຳຈອມອອງເປັນເອກະລັກ, ເຮັດໃຫ້ປະຊາຊົນໃນເຂດນີ້ສາມາດຮັກສາຮີດຄອງປະເພນີດັ້ງເດີມໄວ້ໄດ້ຢ່າງໜັກແໜ້ນ, ບໍ່ວ່າຈະເປັນການນຸ່ງຖື, ພາສາປາກເວົ້າ ແລະ ຄວາມເຊື່ອຖືຕໍ່ທຳມະຊາດ ແລະ ບັນພະບຸລຸດ. ຄວາມໝາຍຂອງທາງບຸນເກີ, ຄຳວ່າເກີ ໝາຍເຖິງການຂຸດ, ກົນ ຫຼື ຮື້ເຄື່ອງປູກຂອງຝັງອອກຈາກໄຮ່. ໃນສະໄໝກ່ອນ, ເຜົ່າກຶມມຸໄດ້ອາໄສການຊອກຢູ່ຫາກິນຕາມປ່າດົງ, ຂຸດເຜືອກຂຸດມັນມາກິນເພື່ອລ້ຽງຊີບ. ເມື່ອວິວັດທະນາການປ່ຽນໄປມາສູ່ການເຮັດໄຮ່ປູກເຂົ້າ, ເຂົາເຈົ້າຈຶ່ງໄດ້ຈັດງານບຸນນີ້ຂຶ້ນໃນເດືອນຈຽງ ຫຼື ເດືອນຍີຂອງທຸກໆປີ ເພື່ອລະນຶກເຖິງຄຸນງາມຄວາມດີຂອງຜືນແຜ່ນດິນ, ຄຸນຂອງພືດມັນ ແລະ ເຂົ້າປາທີ່ໄດ້ລ້ຽງດູຊີວິດໃຫ້ຄົງຢູ່. ເຊິ່ງບັນຍາກາດພາຍໃນງານແມ່ນໄດ້ເລີ່ມມີຫຼັກຄ້ຳຫຼັກຄູນທີ່ປະດັບເອ້ດ້ວຍຜະລິດຜົນທາງການກະເສດ ແລະ ເຄື່ອງມືທຳມາຫາກິນທີ່ເປັນເອກະລັກຂອງຊົນເຜົ່າ. ພິເສດສຳຄັນແມ່ນການປົດປີເກົ່າ ແລະ ຂຶ້ນປີໃໝ່ ເພື່ອປັດເປົ່າເຄາະເຂັນເວນຮ້າຍໃຫ້ໜີໄປກັບປີເກົ່າ ແລະ ຮັບເອົາໂຊກລາບສຸຂະພາບທີ່ແຂງແຮງມາໃນປີໃໝ່. ການຈັດງານບຸນເກີຢູ່ທີ່ບ້ານຈອມອອງໃນປີນີ້ ບໍ່ພຽງແຕ່ເປັນການພັກຜ່ອນຫຼັງລະດູການເກັບກູ້ເທົ່ານັ້ນ, ແຕ່ຍັງເປັນການຢັ້ງຢືນເຖິງຄວາມສາມັກຄີອັນເປັນປຶກແຜ່ນຂອງຊົນເຜົ່າກຶມມຸ ທີ່ພ້ອມກັນປົກປັກຮັກສາ ແລະ ສົ່ງເສີມວັດທະນະທຳອັນລ້ຳຄ່າຂອງຕົນ ໃຫ້ຄົງຢູ່ກັບບ້ານເມືອງ ແລະ ເປັນສ່ວນໜຶ່ງທີ່ສວຍງາມຂອງວົງຄະນະຍາດແຫ່ງຊາດລາວຕະຫຼອດໄປນັ້ນເອງ. ແລະ ນີ້ກໍຖືໄດ້ວ່າເປັນພາບບັນຍາກາດຂອງການ ສົມບູນ. ເຊິ່ງວ່າໃນວັນທີ 6 ມັງກອນທີ່ຜ່ານມານີ້, ອົງການພຸດທະສາສະໜາສຳພັນລາວເມືອງຊະນະສົມບູນ ໄດ້ຈັດກອງປະຊຸມຄົ້ນຄວ້າປຶກສາຫາລື ເພື່ອກະກຽມຄວາມພ້ອມຈັດງານສົມໂພດພະພຸດທະຮູບອົງຕື້ຈຳລອງ ທີ່ການນຳຂັ້ນສູງຈະໄດ້ມາທອດຖວາຍປະດິດສະຖານໄວ້ຢູ່ທີ່ວັດຫຼວງຫຼັກ 24 ຂອງເມືອງ ເພື່ອເປັນການຍ້ອນກາບສັກສິດ ກາບໄຫວ້ສັກກາລະບູຊາຂອງຊາວພຸດທັງຫຼາຍ, ຕິດພັນກັບການສົມທົບທຶນເຂົ້າໃນການຊຸກຍູ້ສົ່ງເສີມວຽກງານການສຶກສາສົງຂອງເມືອງ. ໂດຍການເຂົ້າຮ່ວມມີພະອາຈານໃຫຍ່ ຄຳພັກ ພົມມະໄຊ ກຳມະການອົງການພຸດທະສາສະໜາສຳພັນລາວແຂວງຈຳປາສັກ, ປະທານອົງການພຸດທະສາສະໜາສຳພັນລາວເມືອງ, ທ່ານ ອຳໄຊ ພອນມະນີ ປະທານຄະນະກຳມະການປົກຄອງເມືອງ, ມີພະອາຈານ ຮອງປະທານອົງການພຸດທະສາສະໜາສຳພັນລາວເມືອງ, ພ້ອມດ້ວຍບັນດາຫ້ອງການທີ່ກ່ຽວພັນ, ຄະນະພັກຮາກຖານຊີ້ນຳກຸ່ມ, ອົງການປົກຄອງບ້ານເຂົ້າຮ່ວມ. ໃນກອງປະຊຸມກໍໄດ້ຜັດປ່ຽນການປະກອບຄຳຄິດຄຳເຫັນຫຼາຍບັນຫາ ເພື່ອເຮັດໃຫ້ກອງປະຊຸມໃນຄັ້ງນີ້ມີເນື້ອໃນທີ່ຄົບຖ້ວນຕໍ່ກັບການສົມໂພດພະພຸດທະຮູບ, ແມ່ນຈະໄດ້ຈັດຂຶ້ນໃນມື້ຂຶ້ນ 11 ຄ່ຳ ເດືອນ 3 ກົງກັບວັນພະຫັດທີ 29 ມັງກອນ 2026 ເປັນມື້ຫ້າງຫາກະກຽມເຄື່ອງ ກິຍະບູຊາ ແລະ ເຄື່ອງໄຊຍະທານຕ່າງໆ. ໃນຕອນແລງເວລາ 17 ໂມງ 30 ນາທີ ມີພິທີໄຫວ້ພະຮັບສິນສູດປະລິດຕະມຸງຄຸນ ແລະ ຟັງທຳມະເທດສະໜາ. ເວລາ 20 ໂມງ 00 ເຂົ້າສູ່ພິທີສົມໂພດພະພຸດທະຮູບຕະຫຼອດແຈ້ງ ແລະ ໃນມື້ຂຶ້ນ 12 ຄ່ຳ ເດືອນ 3 ກົງກັບວັນສຸກວັນທີ 30 ມັງກອນ 2026 ເວລາ 7 ໂມງ 30 ນາທີ ຈະໄດ້ມີພິທີທຳບຸນໃສ່ບາດຖວາຍສັງຄະທານແດ່ພະສົງ 30 ອົງນັ້ນເອງທ່ານຜູ້ຊົມ. ຖືວ່ານີ້ກໍເປັນການປຶກສາຫາລືຄົ້ນຄວ້າເພື່ອກະກຽມຄວາມພ້ອມໃນການຈັດງານສົມໂພດພະພຸດທະຮູບທີ່ວັດຫຼວງຫຼັກ 24 ເມືອງຊະນະສົມບູນນັ້ນເອງທ່ານຜູ້ຊົມເນາະ. ເຊິ່ງໃນນີ້ເນາະທ່ານຜູ້ຊົມ, ໃນວັນທີ 6 ມັງກອນ 2026 ທີ່ຜ່ານມາ, ທ່ານ ພູວະນາດ ບຸນສີພົມ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ ແລະ ທ່ານ ໄພມະນີ ວົງໄຊຄຳ ຄະນະປະຈຳພັກເມືອງ, ຮອງປະທານປົກຄອງເມືອງ ໄດ້ລົງຊຸກຍູ້ຕິດຕາມການສ້ອມແປງຂົວເຊບ້າຍ ບ້ານດົງຍາງ ເມືອງວິລະບູລີ. ເຊິ່ງຂົວດັ່ງກ່າວນັ້ນແມ່ນມີຂະໜາດກວ້າງຢູ່ທີ່ 5 ແມັດ ແລະ ຍາວ 17 ແມັດ ທີ່ເປ່ເພເສຍຫາຍມາໃນຄັ້ງວັນທີ 6 ມັງກອນ 2026 ນີ້. ອຳນາດການປົກຄອງບ້ານພ້ອມກັບພໍ່ແມ່ປະຊາຊົນບ້ານດົງຍາງ ກໍໄດ້ສາມັກຄີກັນສ້າງຂະບວນການສ້ອມແປງຂົວ ເພື່ອການສັນຈອນໄປມາທີ່ມີຄວາມສະດວກສະບາຍ ແລະ ປອດໄພ. ວຽກທີ່ເຮັດແມ່ນໄດ້ປ່ຽນທ້າຍໄມ້ແປ້ນປູພື້ນຂົວ, ແປ້ນຮອງລໍ້, ຖົມຂຸມຫົວຂົວທັງສອງສົ້ນ, ຖາງປ່າຕາມສອງຂ້າງທາງ, ເຊິ່ງມີຜູ້ເຂົ້າຮ່ວມຂະບວນການທັງໝົດແມ່ນ 163 ຄົນ, ເປັນຍິງຫ້າຄົນດ້ວຍກັນ, ໂດຍການສົມທົບທຶນຈາກພໍ່ແມ່ປະຊາຊົນແບບມີສ່ວນຮ່ວມລັດກັບປະຊາຊົນນັ້ນເອງ. ປະກອບມີໄມ້ໜາ 5 ຄູນ 18 ຊັງຕີແມັດ, ຍາວ 5 ແມັດ, ຈຳນວນສອງຄິວ, ຄິດເປັນເງິນຈຳນວນ 10 ລ້ານກີບ ແລະ ຂັ້ນເມືອງປະກອບເປັນເຫຼັກຕະປູຈຳນວນ 12 ແກັດ ແລະ ຕະປູ 10 ຈຳນວນໜຶ່ງແກັດ. ການສ້າງຂະບວນການໃນຄັ້ງນີ້ແມ່ນເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຂອງຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນແຂວງຊຸດທີ 5 ທີ່ຈະໄດ້ຈັດຂຶ້ນໃນຕໍ່ໜ້າໃຫ້ເປັນຂະບວນການຟົດຟື້ນນັ້ນເອງ. ອັນນີ້ກໍຖືໄດ້ວ່າເປັນອີກໜຶ່ງຄວາມສາມັກຄີຂອງພໍ່ແມ່ປະຊາຊົນ ແລະ ກໍການນຳຂອງເມືອງນະທ່ານຜູ້ຊົມ. ທັງໝົດກໍຕ້ອງຂໍຂອບ ອີງຕາມບົດລາຍງານຂອງກອງບັນຊາການ ປກສ ແຂວງຫຼວງພະບາງ ໃຫ້ຮູ້ວ່າ ໃນຄ່ຳວັນທີ 3 ມັງກອນ 2026 ເວລາ 1 ໂມງເຊົ້າມືດ, ທາງເຈົ້າໜ້າທີ່ພະແນກຕຳຫຼວດສືບສວນສອບສວນ ໄດ້ຮັບແຈ້ງທາງໂທລະສັບຈາກອຳນາດການປົກຄອງບ້ານວັດທາດ ນະຄອນຫຼວງພະບາງ ແຂວງຫຼວງພະບາງວ່າ ໄດ້ມີເຫດການອັກຄີໄພໄຟໄໝ້ເຮືອນຂອງປະຊາຊົນຢູ່ບ້ານວັດທາດ ນະຄອນຫຼວງພະບາງ. ພາຍຫຼັງໄດ້ຮັບແຈ້ງ, ທາງເຈົ້າໜ້າທີ່ຈຶ່ງໄດ້ແຕ່ງຕັ້ງພະນັກງານວິຊາສະເພາະລົງກວດກາສະຖານທີ່ເກີດເຫດຕົວຈິງ, ເຫັນວ່າມີມູນຄວາມຈິງແທ້, ພົບເຫັນເຮືອນປະຊາຊົນໄດ້ຮັບຜົນເສຍຫາຍຈຳນວນແປດຫຼັງຄາເຮືອນ, ໃນນັ້ນເສຍຫາຍສົມຄວນຈຳນວນຫ້າຫຼັງຄາ, ເສຍຫາຍທຳມະດາສາມຫຼັງຄາ, ພົບເຫັນຜູ້ເສຍຊີວິດຈຳນວນສອງຄົນ ຄືນາງ ຢາງ ຟົງຈຽວ ອາຍຸ 35 ປີ ເມຍທ້າວ ເສີນຫຼົງ ອາຊີບຄ້າຂາຍ ສັນຊາດຈີນ, ປັດຈຸບັນພັກເຊົາຢູ່ບ້ານວັດທາດ ນະຄອນຫຼວງພະບາງ ແຂວງຫຼວງພະບາງ ແລະ ນາງ ຊຸນ ຊືຢ່າງ ອາຍຸ 5 ປີ ສັນຊາດຈີນ ລູກຂອງທ້າວ ເສີນຫຼົງ. ຜ່ານການສືບສວນສອບສວນເກັບກຳຂໍ້ມູນຫຼັກຖານຈຶ່ງຮູ້ວ່າ ຜູ້ທີ່ລົງມືກໍ່ເຫດໃນຄັ້ງນີ້ແມ່ນທ້າວ ຢີ ເຟິງທົ່ງ ສັນຊາດຈີນ. ຜ່ານການຕິດຕາມຂອງເຈົ້າໜ້າທີ່ຜ່ານມາເຖິງວັນທີ 4 ມັງກອນ 2026 ຈຶ່ງສາມາດຈັບຕົວທ້າວ ຢີ ເຟິງທົ່ງ ໄດ້ຢູ່ບໍ່ແຕນ ແຂວງຫຼວງນ້ຳທາ. ຜ່ານການສືບສວນສອບສວນ ທ້າວ ຢີ ເຟິງທົ່ງ ອາຍຸ 43 ປີ ອາຊີບຄ້າຂາຍ ສັນຊາດຈີນ ເມືອງສາງຫຼິງ ແຂວງຈີນລິນ, ປັດຈຸບັນພັກເຊົາຢູ່ຫ້ອງແຖວບໍ່ເຕັນ ເມືອງສິງ ແຂວງຫຼວງນ້ຳທາ ໄດ້ໃຫ້ຮັບສາລະພາບວ່າ ໄດ້ລົງມືປຸ້ນຊັບຄາດຕະກຳນາງ ຢາງ ຟົງຈຽວ ແລະ ນາງ ຊຸນ ຊືຢ່າງແທ້, ຈາກນັ້ນຈຶ່ງໄດ້ທຳລາຍຫຼັກຖານດ້ວຍການຈູດເຮືອນ. ທ້າວ ຢີ ເຟິງທົ່ງ ໃຫ້ການລາຍງານຮັບສາລະພາບຕໍ່ເຈົ້າໜ້າທີ່ວ່າ ໃນໄລຍະປີ 2023 ຜູ້ກ່ຽວໄດ້ລົງທຶນທຸລະກິດຮ້ານຂາຍໝາກໄມ້ຢູ່ຊຽງຮຸ່ງ ປະເທດຈີນ ຮ່ວມກັບທ້າວ ເສີນຫຼົງ ສັນຊາດຈີນ ເປັນເງິນຈຳນວນ 100,000 ຢວນ ຫຼື ປະມານ 300 ລ້ານກີບ. ພາຍຫຼັງດຳເນີນທຸລະກິດແລ້ວ, ທ້າວ ເສີນຫຼົງ ແມ່ນບໍ່ໄດ້ແບ່ງປັນຜົນກຳໄລໃຫ້ຜູ້ກ່ຽວຈົນເຖິງປັດຈຸບັນ, ເຊິ່ງຜູ້ກ່ຽວກໍໄດ້ທວງຖາມຫຼາຍຄັ້ງ, ແຕ່ທ້າວ ເສີນຫຼົງ ກໍບໍ່ຍອມແບ່ງປັນເງິນໃຫ້. ຈາກນັ້ນ, ທ້າວ ເສີນຫຼົງ ກໍໄດ້ມາເຮັດທຸລະກິດຢູ່ແຂວງຫຼວງພະບາງຈົນເຖິງປັດຈຸບັນ. ຜູ້ກ່ຽວຈຶ່ງໄດ້ມີແນວຄິດຄຽດແຄ້ນ. ຕົກມາເຖິງວັນທີ 31 ທັນວາ 2025 ຜູ້ກ່ຽວຈຶ່ງມາປະເທດລາວ. ພໍມາຮອດໄດ້ມາພັກເຊົາຢູ່ບໍ່ເຕັນ ແຂວງຫຼວງນ້ຳທາ. ຮອດວັນທີ 2 ມັງກອນ 2026 ເວລາປະມານ 8 ໂມງ ຜູ້ກ່ຽວຈຶ່ງໄດ້ເຊົ່າລົດຈັກແລ້ວຂັບຂີ່ອອກຈາກແຂວງຫຼວງນ້ຳທາມາແຂວງຫຼວງພະບາງ ເພື່ອມາທວງຖາມເອົາເງິນນຳທ້າວເສີນຫຼົງຢູ່ຮ້ານຂາຍເຄື່ອງວັດຖຸມີຄ່າຢູ່ບ້ານວັດທາດ ນະຄອນຫຼວງພະບາງ, ແຕ່ບໍ່ພົບເຫັນທ້າວເສີນຫຼົງ, ຈຶ່ງໄດ້ຕິດຕາມຮອດເວລາປະມານ 23 ໂມງ ຈຶ່ງເຫັນນາງ ຢາງ ຟົງຈຽວ ຫຼື ນາງ ຊຸນຊືຢ່າງ ຂໍອະໄພທ່ານຜູ້ຊົມ, ຈຶ່ງໄດ້ເຫັນນາງ ຢາງ ຟົງຈຽວ ແລະ ນາງ ຊຸນຊືຢ່າງ ເມຍ ແລະ ລູກຂອງທ້າວເສີນຫຼົງ ຂັບຂີ່ລົດໄຟຟ້າມາຈອດໜ້າເຮືອນ ໜ້າຮ້ານ. ຜູ້ກ່ຽວຈຶ່ງໄດ້ເຂົ້າໄປຈັບຕົວນາງ ຢາງ ຟົງຈຽວ ໄວ້, ແຕ່ວ່ານາງ ຢາງ ຟົງຈຽວ ນີ້ໄດ້ແລ່ນອອກມາຈາກນອກຮ້ານ. ຜູ້ກ່ຽວຈຶ່ງໄດ້ແລ່ນຕາມ ແລ້ວໃຊ້ປືນຍີ່ຫໍ້ CF ຈີ້ຂົ່ມຂູ່ ພາຕົວກັບເຂົ້າໄປໃນຮ້ານ ພ້ອມທັງປິດປະຕູ. ເວລານັ້ນນາງ ຊຸນຊືຢ່າງ ໄດ້ຮ້ອງໄຫ້, ຜູ້ກ່ຽວຈຶ່ງບັງຄັບໃຫ້ນາງ ຢາງ ຟົງຈຽວ ຜູ້ເປັນແມ່ ເອົາຖົງຢາງຄຸມຫົວໄວ້ຈົນໝົດສະຕິ, ຈຶ່ງບັງຄັບໃຫ້ນາງ ຢາງ ຟົງຈຽວ ຂຶ້ນໄປຊັ້ນສອງ ຊັ້ນຫ້ອງນອນ. ເວລານັ້ນນາງ ຢາງ ຟົງຈຽວ ຮ້ອງຂໍຄວາມຊ່ວຍເຫຼືອ, ຜູ້ກ່ຽວຈຶ່ງໄດ້ໃຊ້ມືບີບຄໍ ບັງຄັບໃຫ້ເປີດຕູ້ເຊັບເອົາເງິນ ແລະ ວັດຖຸມີຄ່າໃສ່ກະເປົາຂອງຜູ້ກ່ຽວ, ຈຶ່ງລົງມາເພື່ອຈະຫຼົບຫຼີກ. ເວລານັ້ນແມ່ນໄດ້ຍິນສຽງນາງ ຢາງ ຟົງຈຽວ ລົມໂທລະສັບ, ຜູ້ກ່ຽວຈຶ່ງກັບຂຶ້ນໄປຫາ. ຂະນະນັ້ນນາງ ຢາງ ຟົງຈຽວ ໄດ້ເວົ້າວ່າ ປັດຈຸບັນໄດ້ແຈ້ງຕໍ່ເຈົ້າໜ້າທີ່ຕຳຫຼວດແລ້ວ. ເມື່ອໄດ້ຍິນແນວນັ້ນກ່ຽວກັບການແຈ້ງຂອງນາງ ຢາງ ຟົງຈຽວ ຈຶ່ງໃຊ້ມືບີບ ຂໍອະໄພທ່ານຜູ້ຊົມ, ຈຶ່ງໄດ້ໃຊ້ມືບີບຄໍນາງ ຢາງ ຟົງຈຽວ ຈົນໝົດສະຕິ, ຈຶ່ງກັບລົງມາຊັ້ນລຸ່ມ ເອົານ້ຳມັນຢູ່ຮ້ານເທໃສ່ເຄື່ອງຢູ່ໃນຮ້ານ ແລ້ວໃຊ້ໄຟຈູດເພື່ອທຳລາຍຫຼັກຖານ. ຈາກນັ້ນໄດ້ປິດປະຕູຮ້ານ ແລ້ວຂັບຂີ່ລົດຈັກເອົາໂທລະສັບຂອງນາງ ຢາງ ຟົງຈຽວ ໂຍນຖິ້ມໃສ່ຫຼັງຄາເຮືອນປະຊາຊົນ ຢູ່ເສັ້ນທາງແຄມນ້ຳຄານ ບ້ານອາໄພ ນະຄອນຫຼວງພະບາງ. ຈາກນັ້ນຈຶ່ງຂັບຂີ່ຫຼົບໜີໄປຕາມເສັ້ນທາງເລກທີ 13 ເໜືອ ໄດ້ປະມານ 160 ກິໂລແມັດ, ຈຶ່ງເອົາປືນໂຍນຖິ້ມແຄມທາງ ແລ້ວຂັບຂີ່ລົດຈັກໄປແຂວງຫຼວງນ້ຳທາ ແລ້ວໄປພັກຢູ່ທີ່ໂຮງແຮມບໍ່ຊາບຊື່. ຮອດເວລາປະມານ 12 ໂມງຂອງວັນທີ 4 ມັງກອນ 2026 ຈຶ່ງຖືກເຈົ້າໜ້າທີ່ກັກຕົວມາທຳການສອບສວນສືບສວນນັ້ນເອງ. ຜ່ານການສືບສວນສອບສວນ ເກັບກຳຂໍ້ມູນຫຼັກຖານຂອງເຈົ້າໜ້າທີ່ກອງບັນຊາການ ປກສ ແຂວງຫຼວງພະບາງ ເຫັນວ່າການກະທຳຂອງທ້າວ ຢວນ ເຟິງ ທົ່ງ ແມ່ນເປັນການກະທຳຜິດຕໍ່ກົດໝາຍອາຍາມາດຕາ 230, 188, 383 ໃນຂໍ້ຫາການປຸ້ນຊັບ, ຄາດຕະກຳ ແລະ ການທຳລາຍຫຼັກຖານໂດຍແທ້ຈິງ, ເປັນການກະທຳຜິດຢ່າງໂຫດຮ້າຍປ່າເຖື່ອນ, ສ້າງຄວາມເສຍຫາຍທາງດ້ານຊີວິດ, ວັດຖຸ, ຊັບສິນຂອງບຸກຄົນອື່ນ, ສ້າງຄວາມບໍ່ສະຫງົບ, ຄວາມບໍ່ເປັນລະບຽບຮຽບຮ້ອຍໃຫ້ແກ່ສັງຄົມ, ເຊິ່ງຜິດຕໍ່ປະມວນກົດໝາຍອາຍາຂອງ ສປປ ລາວ ທີ່ໄດ້ກຳນົດໄວ້. ສາເຫດຜູ້ທີ່ວ່າໄດ້ລົງມືກະທຳຜິດໃນຄັ້ງນີ້ ຍ້ອນວ່າຜູ້ກ່ຽວ ແລະ ທ້າວເສີນຫຼົງ ໄດ້ລົງທຶນຮ່ວມທຸລະກິດຄ້າຂາຍໝາກໄມ້ຢູ່ປະເທດຈີນ ແລະ ບໍ່ໄດ້ຮັບຜົນປະໂຫຍດແບ່ງປັນ, ຈຶ່ງເກີດມີແນວຄິດບໍ່ພໍໃຈ ຈຶ່ງລົງມືກໍ່ເຫດດັ່ງກ່າວນັ້ນເອງ. ຕໍ່ກັບເຫດການດັ່ງກ່າວ, ທາງເຈົ້າໜ້າທີ່ກໍຈະມີການສືບສວນສອບສວນ ຂະຫຍາຍຜົນເກັບກູ້ວັດຖຸຂອງກາງຄະດີ ເພື່ອເຮັດໃຫ້ຈະແຈ້ງ, ດຳເນີນໄປຢ່າງຄົບຖ້ວນຮອບດ້ານ ແລະ ພາວະວິໄສຕາມຂັ້ນຕອນກົດໝາຍ ແລະ ສືບຕໍ່ຄະດີຕໍ່ຕົວທ້າວ ຢວນ ເຟິງ ທົ່ງ ຕາມກົດໝາຍຂອງ ສປປ ລາວ ນັ້ນເອງທ່ານຜູ້ຊົມ. ຖືວ່ານີ້ເນາະ ເຫດການໄຟໄໝ້ຢູ່ທີ່ວັດທາດນະຄອນຫຼວງພະບາງ ທີ່ວ່າເຮົາໄດ້ຮັບຊາບກັນ. ທ້າຍເດືອນທັນວາປີ 2025 ຜ່ານມາ, ພະແນກກວດກາ ແລະ ຄວບຄຸມຢາເສບຕິດ ປກສ ແຂວງຫຼວງນ້ຳທາ ໄດ້ສົມທົບກັບກຳລັງ ປກຊ ປກສ ຫ້າເມືອງ ແລະ ພາກສ່ວນທີ່ກ່ຽວຂ້ອງ ລົງເຄື່ອນໄຫວສຳຫຼວດພື້ນທີ່ທີ່ປະຊາຊົນລັກລອບປູກຝິ່ນ ທາງພາກພື້ນດິນ ແລະ ທາງອາກາດ, ໂດຍນຳໃຊ້ໂດຣນບິນສຳຫຼວດ, ສາມາດພົບເຫັນສວນຝິ່ນທີ່ປະຊາຊົນຢູ່ຫຼາຍຈຸດໃນ ໂດຍສະເພາະບັນດາບ້ານເປົ້າໝາຍຢູ່ສີ່ເມືອງ ພາຍໃນຂອບເຂດແຂວງຫຼວງນ້ຳທາ. ທ່ານພັນໂທ ທວງໄຊ ດວງມາລາ ຮອງຫົວໜ້າຫ້ອງຕຳຫຼວດ ປກສ ແຂວງຫຼວງນ້ຳທາ ໄດ້ໃຫ້ຮູ້ວ່າ ຜ່ານການສຳຫຼວດ ແລະ ເກັບກຳຂໍ້ມູນພາຍໃນເມືອງລອງ ພົບເຫັນປະຊາຊົນລັກລອບປູກຝິ່ນຢູ່ສີ່ບ້ານ, ມີ 18 ຕອນ, ມີເນື້ອທີ່ 30,000 ຕາແມັດ. ເມືອງວຽງພູຄາ ພົບເຫັນຢູ່ໜຶ່ງບ້ານ, ມີ 12 ຕອນ, ມີເນື້ອທີ່ 40,000 ຕາແມັດ. ເມືອງນາແລ ພົບເຫັນຢູ່ສອງບ້ານ, ມີຫົກຕອນ, ຢູ່ທີ່ 7,400 ຕາແມັດ. ເມືອງຫຼວງນ້ຳທາພົບເຫັນຢູ່ສອງບ້ານ ມີ 10 ຕອນ ມີ 3,500 ຕາແມັດ. ສຳລັບເມືອງສິງແມ່ນຜ່ານການລົງສຳຫຼວດແມ່ນບໍ່ພົບເຫັນການລັກລອບປູກຝິ່ນນັ້ນເອງ. ທັງນີ້ກໍຍ້ອນວ່າມີບໍລິສັດຂອງສາທາລະນະລັດປະຊາຊົນຈີນ ທີ່ນອນຢູ່ໃນໂຄງການປູກພືດທົດລອງທົດແທນການປູກຝິ່ນ ເຂົ້າສົ່ງເສີມປະຊາຊົນປູກພືດ, ລ້ຽງສັດ ແລະ ອື່ນໆ, ເຊິ່ງສ້າງວຽກເຮັດງານທຳໃຫ້ປະຊາຊົນມີລາຍຮັບທີ່ດີຂຶ້ນ ແລະ ສາມາດຢຸດເຊົາການປູກຝິ່ນໄດ້. ເຊິ່ງລວມແລ້ວແມ່ນຜ່ານການລົງສຳຫຼວດ ແລະ ເກັບກຳການລັກລອບປູກຝິ່ນຢູ່ພາຍໃນເກົ້າບ້ານ, ພົບເຫັນສວນຝິ່ນຈຳນວນ 45 ຕອນ, ມີເນື້ອທີ່ທັງໝົດຢູ່ທີ່ 80,900 ຕາແມັດ, ເທົ່າກັບ 8.9 ເຮັກຕາ. ສ່ວນວິທີການທຳລາຍສວນຝິ່ນໃນຄັ້ງນີ້ແມ່ນໄດ້ໃຊ້ໄມ້ຟາດຫຼົກຕົ້ນອ່ອນຖິ້ມ ເພື່ອບໍ່ໃຫ້ຕົ້ນຝິ່ນສາມາດປູກຂຶ້ນໄດ້. ພາຍຫຼັງທຳລາຍສວນຝິ່ນກໍໄດ້ເຕົ້າໂຮມປະຊາຊົນ ແລະ ອຳນາດການປົກຄອງບ້ານ ເພື່ອເຜີຍແຜ່ອະທິບາຍເຖິງຜົນຮ້າຍຂອງຝິ່ນ, ເຊິ່ງຝິ່ນກໍເປັນຢາເສບຕິດຊະນິດໜຶ່ງທີ່ເປັນໄພອັນຕະລາຍຄຸກຄາມເຖິງຄວາມໝັ້ນຄົງ, ຄວາມສະຫງົບປອດໄພ ແລະ ກົດໜ່ວງຖ່ວງດຶງການພັດທະນາເສດຖະກິດສັງຄົມຂອງຊາດ. ສະນັ້ນ, ຮຽກຮ້ອງເຖິງບຸກຄົນ, ຄອບຄົວ ແລະ ການຈັດຕັ້ງ ຕ້ອງເປັນເຈົ້າການໃນການຄວບຄຸມ, ສະກັດກັ້ນ ແລະ ຕ້ານຢາເສບຕິດ ໂດຍຊ່ວຍເປັນຫູເປັນຕາ, ມີພັນທະໃຫ້ຂໍ້ມູນຂ່າວສານ ແລະ ຄວາມຮ່ວມມືແກ່ເຈົ້າໜ້າທີ່ທີ່ກ່ຽວຂ້ອງໃນການຈັດຕັ້ງປະຕິບັດວຽກງານໜ້າທີ່ດັ່ງກ່າວໃຫ້ຫຼຸດໜ້ອຍຖອຍລົງເທື່ອລະກ້າວນັ້ນເອງ ທ່ານຜູ້ຊົມເນາະ. ຖືວ່າ ສຳລັບງານສະແດງສິລະປະແບບພິເສດລາວ-ຫວຽດນາມ ມະຫາກາບແຫ່ງມິດຕະພາບ ເພື່ອຄຳນັບຊົມເຊີຍຜົນສຳເລັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ລະນຶກເຖິງວັນຄ້າຍວັນເກີດຄົບຮອບ 105 ປີຂອງປະທານໄກສອນ ພົມວິຫານ ພາຍໃຕ້ຫົວຂໍ້ ລາວ-ຫວຽດນາມ ມະຫາກາບແຫ່ງມິດຕະພາບ ໄດ້ຈັດຂຶ້ນໃນຄ່ຳວັນທີ 9 ມັງກອນ 2026 ຢູ່ທີ່ສະໜາມກິລາແຫ່ງຊາດຫຼັກ 16 ໂດຍການເຂົ້າຮ່ວມຂອງທ່ານສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍພັນລະຍາ, ພ້ອມກັບທ່ານສະຫາຍ ຫງວຽນ ຫວັນຮຸ່ງ ກຳມະການສູນກາງພັກຄອມມູນິດຫວຽດນາມ, ລັດຖະມົນຕີກະຊວງວັດທະນະທຳ, ກິລາ ແລະ ທ່ອງທ່ຽວ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ພ້ອມນັ້ນກໍຍັງມີບັນດາທ່ານສະຫາຍການນຳຂັ້ນສູງ, ອະດີດການນຳຂັ້ນສູງຂອງພັກ ແລະ ລັດ, ທູດຕານູລູທູດ, ພະນັກງານທະຫານຕຳຫຼວດ, ພໍ່ແມ່ປະຊາຊົນ ແລະ ຊາວຫວຽດນາມ, ພ້ອມດ້ວຍຄະນະນັກສະແດງສິລະປະວັນນະຄະດີໃນ ສປປ ລາວ ແລະ ສສ ຫວຽດນາມ ເຂົ້າຮ່ວມດ້ວຍກັນ. ໃນພິທີດັ່ງກ່າວນັ້ນ, ທ່ານສະຫາຍ ນາງ ສວນສະຫວັນ ວິຍະເກດ ກຳມະການສູນກາງພັກ, ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ກ່າວວ່າ, ເພື່ອຄຳນັບຊົມເຊີຍຜົນສຳເລັດຂອງການຈັດຕັ້ງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ຫາກໍປິດລົງໃນຄ່ຳວັນທີ 8 ມັງກອນທີ່ຜ່ານມານີ້, ກໍຄືໃນໄລຍະດຽວກັນກັບການສ້າງຂະບວນການຕ້ອນຮັບກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 16 ຂອງພັກຄອມມູນິດຫວຽດນາມ ທີ່ຈະໄດ້ໄຂຂຶ້ນໃນທ້າຍເດືອນມັງກອນ 2026 ຢ່າງເປັນຂະບວນການຟົດຟື້ນ. ແລະ ກໍແມ່ນໄລຍະທີ່ປະຊາຊົນສອງຊາດລາວ-ຫວຽດນາມ ພວມເບີກບານມ່ວນຊື່ນ ແລະ ພ້ອມກັນຢືນຢັນຕໍ່ຄວາມສຳຄັນ, ຄວາມໝາຍຍຸດທະສາດຂອງສາຍພົວພັນລາວ-ຫວຽດນາມ, ຫວຽດນາມ-ລາວ ເຖິງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດ ກໍຄື 64 ປີແຫ່ງການສ້າງຕັ້ງສາຍພົວພັນການທູດ ແລະ 49 ປີຂອງວັນເຊັນສົນທິສັນຍາມິດຕະພາບ ແລະ ການຮ່ວມມືຮອບດ້ານລະຫວ່າງລາວ ແລະ ຫວຽດນາມ. ສຳລັບງານສະແດງສິລະປະໃນຄັ້ງນີ້ເນາະທ່ານຜູ້ຊົມ, ບໍ່ໄດ້ເປັນພຽງແຕ່ງານສິລະປະບັນເທີງທົ່ວໄປເທົ່ານັ້ນ, ແຕ່ຄືບົດເພງປະຫວັດສາດ, ເປັນການຢັ້ງຢືນວ່າ ຄຸ້ມຄອງສູ້ຮົບດຽວກັນໃນສະໄໝຕໍ່ສູ້ກູ້ຊາດ, ມາຍຸກສະໄໝໃໝ່ແຫ່ງການສ້າງສາພັດທະນາສອງຊາດພວກເຮົາ ກໍຍັງຄົງຈັບມືກັນກ້າວໄປຂ້າງໜ້າຢ່າງໝັ້ນຄົງ ດ້ວຍການເຊື່ອມຈອດທາງຍຸດທະສາດທາງດ້ານເສດຖະກິດ, ຄົມມະນາຄົມ ແລະ ວັດທະນະທຳ ເພື່ອນຳເອົາຄວາມຜາສຸກມາສູ່ປະຊາຊົນທັງສອງປະເທດ, ຕາງໜ້າໃຫ້ແກ່ການນຳພັກ ແລະ ລັດ ແລະ ປວງຊົນລາວບັນດາເຜົ່າ, ສະແດງຄວາມຂອບອົກຂອບໃຈຕໍ່ການສະໜັບສະໜູນຊ່ວຍເຫຼືອເຊິ່ງກັນແລະກັນຢ່າງໝົດຈິດໝົດໃຈຂອງເພື່ອນຫວຽດນາມ, ຖານອ້າຍນ້ອງທີ່ດີຕະຫຼອດໃນໄລຍະທີ່ຜ່ານມາ. ສາມາດຢືນຢັນໄດ້ວ່າສາຍພົວພັນລາວ-ຫວຽດນາມເປັນມໍລະດົກອັນລ້ຳຄ່າຂອງສອງຊາດ, ເປັນປັດໄຈພາວະວິໄສ, ເປັນກົດເກນປະຫວັດສາດ ແລະ ເປັນກຳລັງແຮງອັນໃຫຍ່ຫຼວງຂອງສອງພັກສອງລັດ ທີ່ຕ້ອງໄດ້ຮັບການເສີມຂະຫຍາຍ ສົ່ງຕໍ່ໃຫ້ແກ່ບັນດາຄົນຮຸ່ນໜຸ່ມຕໍ່ໄປ. ເຊື່ອໝັ້ນວ່າເຫດການສຳຄັນທາງດ້ານວັດທະນະທຳຂອງສອງປະເທດໃນຄັ້ງນີ້ ໄດ້ປະກອບສ່ວນສຳຄັນເປັນບາດກ້າວກະໂດດໃຫ້ແກ່ການພັດທະນາສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີທີ່ພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລາວ-ຫວຽດນາມ, ຫວຽດນາມ-ລາວ ໝັ້ນຄົງທະນົງແກ່ນ ແລະ ສົດໃສດັ່ງດອກບົວ ແລະ ດອກຈຳປາຕະຫຼອດກາລະນາ. ພ້ອມດຽວກັນນັ້ນທ່ານຜູ້ຊົມ, ສຳລັບລາຍການສະແດງສິລະປະພິເສດລາວ-ຫວຽດນາມໃນຄັ້ງນີ້ ປະກອບດ້ວຍ 20 ລາຍການນຳກັນ, ເຊິ່ງບັນດາລາຍການການສະແດງໄດ້ມີການລວບລວມເອົາທັງມູນເຊື້ອຄວາມສາມັກຄີຂອງອ້າຍນ້ອງ ນັບຕັ້ງແຕ່ອະດີດຈົນເຖິງປັດຈຸບັນມາສະແດງ, ສະທ້ອນໃຫ້ເຫັນເຖິງຄວາມສາມັກຄີພິເສດ, ຄວາມຜູກພັນທີ່ໃກ້ຊິດ ແລະ ບໍ່ສາມາດແຍກອອກຈາກກັນໄດ້ ລະຫວ່າງປະຊາຊົນສອງຊາດລາວ ແລະ ຫວຽດນາມ. ເຖິງແມ່ນວ່າມະຫາກາບແຫ່ງມິດຕະພາບຈະສິ້ນສຸດລົງແລ້ວ, ແຕ່ທຳນອງເພງແຫ່ງຄວາມສາມັກຄີ ແລະ ພາບຂອງຄວາມຮັກແພງອ້າຍນ້ອງ ຍັງຄົງຈະສືບຕໍ່ດັງກ້ອງຢູ່ໃນດວງໃຈຂອງປະຊາຊົນສອງຊາດລາວ-ຫວຽດນາມຕະຫຼອດໄປນັ້ນເອງ. ແລະ ນີ້ໃນຄ່ຳວັນທີ 8 ມັງກອນ 2026 ນີ້, ຄະນະບໍລິຫານງານຊາວໜຸ່ມແຂວງອຸດົມໄຊ ໄດ້ລົງເຄື່ອນໄຫວມອບເຄື່ອງຕ້ານໄພໜາວໃຫ້ແກ່ນ້ອງນັກຮຽນຜູ້ທີ່ທຸກຍາກຂາດເຂີນ ໃນກິດຈະກຳມອບອາຍອຸ່ນໃຫ້ແກ່ນ້ອງນ້ອຍໃນຊົນນະບົດປະຈຳປີ 2025 ຢູ່ທີ່ເມືອງໄຊ, ເຊິ່ງປະກອບມີສາມໂຮງຮຽນກໍຄື ໂຮງຮຽນ ມສ ຕາງກົກ, ໂຮງຮຽນມັດທະຍົມບ້ານເພີນ ແລະ ໂຮງຮຽນມັດທະຍົມນ້ຳປະ, ທັງເປັນການປຸກລະດົມກົມກຽວກັບຄວາມສຳຄັນຂອງການສຶກສາຮ່ຳຮຽນ ເພື່ອຫຼຸດຜ່ອນການປະລະການຮຽນຂອງນ້ອງນັກຮຽນໃນເຂດຊົນນະບົດໃຫ້ຫຼຸດລົງນັ້ນເອງ. ແລະ ຕາງໜ້າຄະນະບໍລິຫານງານຊາວໜຸ່ມແຂວງ ນຳພາທີມງານລົງມອບ ໂດຍແມ່ນທ່ານ ຄຳຈັນ ວ່າບົວແສງ ກຳມະການພັກແຂວງ, ກຳມະການສູນກາງຊາວໜຸ່ມປະຊາຊົນປະຕິວັດລາວ, ເລຂາຄະນະບໍລິຫານງານຊາວໜຸ່ມແຂວງ ແລະ ທ່ານນາງ ມະນີຈູ ຢາຈົງວາ ຮອງເລຂາຄະນະບໍລິຫານງານຊາວໜຸ່ມແຂວງ, ທ່ານ ອາເຕີ ລາວລີ ປະທານສະມາຄົມນັກທຸລະກິດໜຸ່ມແຂວງອຸດົມໄຊ ພ້ອມກັບທີມງານນັ້ນເອງ. ແລະ ສຳລັບເຄື່ອງທີ່ວ່ານຳມາມອບໃນຄັ້ງນີ້ແມ່ນປະກອບມີເຄື່ອງນຸ່ງຫົ່ມ, ອຸປະກອນການຮຽນ ແລະ ເຄື່ອງອຸປະໂພກບໍລິໂພກຈຳນວນໜຶ່ງ. ຕາງໜ້າແຕ່ລະໂຮງຮຽນຮັບໂດຍຄະນະອຳນວຍການທັງສາມໂຮງຮຽນ ພ້ອມດ້ວຍຄູອາຈານ ແລະ ນ້ອງນັກຮຽນ, ຊາວໜຸ່ມ, ເຍົາວະຊົນ ແລະ ອະນຸຊົນພາຍໃນໂຮງຮຽນ. ເຊິ່ງເຄື່ອງທີ່ນຳມາມອບແມ່ນໄດ້ມາຈາກການປຸກລະດົມຈາກທາງບັນດາຄະນະຊາວໜຸ່ມໜ່ວຍຮາກຖານ ແລະ ສະມາຊິກຊາວໜຸ່ມບັນດາພະແນກການ, ອົງການອ້ອມຂ້າງແຂວງ, ເມືອງ, ຄະນະບໍລິຫານງານສະມາຄົມນັກທຸລະກິດໜຸ່ມ, ແມ່ຄ້າ, ຊາວຂາຍ ແລະ ປະຊາຊົນຈຳນວນໜຶ່ງ ທີ່ໄດ້ນຳມາມອບໃນຄັ້ງນີ້ນັ້ນເອງ. ແລະ ນີ້ກໍຖືໄດ້ວ່າເປັນວຽກງານຂອງການຕ້ານໄພໜາວທີ່ແຂວງພາກເໜືອ ທ່ານຜູ້ຊົມ. ທັງໝົດ ຕາດສົມພະມິດເນາະ ຫຼືວ່າຫຼີ່ຜີຂອງເມືອງໂຂງ ແຂວງຈຳປາສັກ ລ່ອງເຮືອທີ່ທ່າເຮືອບ້ານນາກະສັງ ລັດເລາະເກາະດອນມະຫານະທີສີພັນດອນ ສຳຜັດທຳມະຊາດ ວິຖີຊີວິດການເປັນຢູ່ເກາະດອນ ຫຼືວ່າດອນຄອນ ຊາກຫົວລົດໄຟອາຍນ້ຳ ຂົວລົດໄຟ ເປັນນ້ຳຕົກທີ່ວ່າຂະໜາດໃຫຍ່ ແລະ ມີກະແສນ້ຳທີ່ວ່າໄຫຼແຮງ ປະກອບດ້ວຍໂງ່ນຫີນຂະໜາດນ້ອຍໃຫຍ່ ສະຫຼັບສັບປ່ຽນກັນ. ຕາດສົມພະມິດ ຫຼືວ່າທີ່ຊາວບ້ານເອີ້ນກັນຕິດປາກວ່າຫຼີ່ຜີ ເປັນອີກໜຶ່ງສະຖານທີ່ທີ່ວ່າສະແດງເຖິງຄວາມຍິ່ງໃຫຍ່ຂອງແມ່ນ້ຳຂອງໃນເຂດມະຫານະທີສີພັນດອນ. ຄວາມໂດດເດັ່ນຂອງຕາດແຫ່ງນີ້ທີ່ເຮັດໃຫ້ນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດຫຼົງໄຫຼ ຄືພະລັງຂອງສາຍນ້ຳ. ຕາດສົມພະມິດມີບໍ່ນ້ຳຕົກທີ່ວ່າຕົກລົງຈາກໜ້າຜາທີ່ວ່າສູງຊັນ, ແຕ່ເປັນນ້ຳຕົກທີ່ເກີດຈາກການຫຼຸດລ່ຽງຂອງລະດັບພື້ນແມ່ນ້ຳຂອງ ເຮັດໃຫ້ກະແສນ້ຳໄຫຼແຮງ ກາຍເປັນຟອງສີຂາວຂຸ່ນຕິດກັບສີຂຽວມໍລະກົດຂອງນ້ຳໃນບາງລະດູ. ໂງ່ນຫີນທີ່ເປັນເອກະລັກ ຕະຫຼອດລຳນ້ຳຈະເຕັມໄປດ້ວຍໂງ່ນຫີນນ້ອຍທີ່ຖືກສັດເກາະນ້ຳ ທີ່ຖືກນ້ຳກັດເຊາະເປັນຮູບຊົງຕ່າງໆ, ເບິ່ງແລ້ວມີຄວາມຂລັງຊົງພະລັງ. ປະຫວັດສາດ ແລະ ຊື່ສຽງຮຽງນາມຊື່ຫຼີ່ຜີ ທີ່ມາຈາກຫຼີ່ຜີ ເຄື່ອງມືຫາປາ ຫຼືວ່າຜີ ເນື່ອງຈາກສະໄໝກ່ອນກະແສນ້ຳໄຫຼແຮງມັກຈະພັດເອົາສິ່ງຂອງ ຫຼືວ່າຊາກຕ່າງໆມາຄ້າງຢູ່ຕາມໂງ່ນຫີນໃນບໍລິເວນນີ້. ເສັ້ນທາງສາຍນ້ຳທຳມະຊາດ ການເດີນທາງໄປຕາດສົມພະມິດ ປັດຈຸບັນມີຄວາມສະດວກສະບາຍຂຶ້ນ, ໂດຍສະເພາະນັກທ່ອງທ່ຽວຂີ່ລົດຖີບ ຫຼືວ່າເຊົ່າລົດສາມລໍ້ທ່ຽວຊົມວິຖີຊີວິດຂອງຊາວດອນເດດ ແລະ ກະດອນຄອນໄປນຳ. ກິດຈະກຳທີ່ວ່າບໍ່ຄວນພາດເນາະ ກໍຄືການຖ່າຍຮູບຈຸດຊົມວິວ ເປັນຈຸດທີ່ເຫັນພາບລວມຂອງກະແສນ້ຳທີ່ວ່າໄຫຼຜ່ານໂງ່ນຫີນຢ່າງສວຍງາມ. ນັ່ງພັກຜ່ອນ ຜ່ອນແຄງຫາດ. ບໍລິເວນໃກ້ໆ ມີບ່ອນນັ່ງພັກຜ່ອນ ແລະ ຮ້ານອາຫານທີ່ສາມາດນັ່ງຟັງສຽງນ້ຳຕົກໄດ້ຢ່າງເພີດເພີນ, ຊົມຂົວປະຫວັດສາດ, ຂົວລົດໄຟເກົ່າທີ່ຝຣັ່ງສ້າງໄວ້ ເຊິ່ງເຊື່ອມລະຫວ່າງດອນເດດ ແລະກະດອນຄອນເນາະ. ອັນນີ້ກໍຖືວ່າຄວາມເປັນມາ ແລະກະຕາດທີ່ວ່າຕາດສົມພະມິດ ຫຼືວ່າຫຼີຜີ ສະຖານທີ່ທີ່ວ່າສະແດງເຖິງຄວາມຍິ່ງໃຫຍ່ຂອງແມ່ນ້ຳຂອງເນາະ, ເຊິ່ງວ່າປັດຈຸບັນນີ້ເນາະ ເສັ້ນທາງກໍສະດວກສະບາຍ ສາມາດທີ່ວ່າເຂົ້າໄປພັກຜ່ອນທ່ຽວຊົມໄດ້ເນາະ, ເຊິ່ງວ່າເພິ່ນກໍມີບ່ອນທີ່ວ່ານັ່ງພັກຜ່ອນແດ່ ສະຖານທີ່ທີ່ວ່າຖ່າຍຮູບຈຸດຊົມວິວຫຍັງຕ່າງໆເນາະ, ກໍສາມາດທີ່ວ່າເດີນທາງໄປໄດ້ເນາະ. ຂອບໃຈຂໍ້ມູນຂ່າວສານຈາກ ນັ້ນເອງທ່ານຜູ້ຊົມ. ໃນນີ້ທ່ານ ຄຳປະເສີດ ບຸດດາວົງ ຄະນະປະຈຳພັກ ຮອງຄະນະກຳມະການປົກຄອງເມືອງສັງທອງ ໄດ້ໃຫ້ສຳພາດຕໍ່ສື່ມວນຊົນໃນຄ່ຳວັນທີ 5 ມັງກອນ 2026 ນີ້ວ່າ ບຸນປະເພນີເຂົ້າຫອມສັງທອງ ແລະ ຕະຫຼາດນັດວາງສະແດງຂາຍສິນຄ້າປະຈຳປີ 2026 ແມ່ນຈະໄດ້ຈັດຂຶ້ນໃນລະຫວ່າງວັນທີ 16 ຫາວັນທີ 18 ມັງກອນ 2026 ນີ້. ສຳລັບງານໃນປີນີ້ ນອກຈາກຈະໄດ້ເນັ້ນໃສ່ກິດຈະກຳທາງດ້ານສາສະໜາທີ່ເປັນຮີດຄອງປະເພນີອັນດີງາມແລ້ວ, ຍັງຈະເນັ້ນໃສ່ການດຶງດູດເອົານັກທ່ອງທ່ຽວເຂົ້າມາທ່ອງທ່ຽວໃນງານໃຫ້ຫຼາຍຂຶ້ນ, ດ້ວຍການຕົບແຕ່ງເອ້ຍ້ອງກອງເຂົ້າຫອມສັງທອງຈຳນວນຫ້າກອງ, ຖຽງນາ, ເລົ້າເຂົ້າ, ລານເຂົ້າ ແລະ ອື່ນໆ ທີ່ເປັນເອກະລັກຂອງເມືອງສັງທອງ, ເຊິ່ງວ່າໃນປີນີ້ກໍຈະມີຫຼາຍລາຍການສະແດງ ແລະ ຫຼາກຫຼາຍກິດຈະກຳ, ໂດຍສະເພາະແມ່ນການສະແດງສິລະປະວັນນະຄະດີ, ການປະກວດນາງສາວເຂົ້າຫອມ, ປະກວດອາຫານພື້ນບ້ານ ແລະ ແຂ່ງຂັນກິລາມວນຊົນນັ້ນເອງ. ພ້ອມດຽວກັນນັ້ນ, ພາຍໃນງານບຸນດັ່ງກ່າວຍັງຈະໄດ້ມີຕະຫຼາດນັດຂາຍສິນຄ້າກະສິກຳ, ສິນຄ້າໂອດອບ ແລະ ສິນຄ້າທົ່ວໄປຢ່າງຫຼວງຫຼາຍໃນຕະຫຼອດໄລຍະເວລາ 3 ມື້ 3 ຄືນ. ຈຸດປະສົງກໍເພື່ອເປັນການອະນຸລັກຮັກສາ, ສົ່ງເສີມວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດລາວ, ກໍຄືປະຊາຊົນລາວ ຊາວເມືອງສັງທອງ ທີ່ໄດ້ເຄີຍສືບທອດກັນມາຕັ້ງແຕ່ບູຮານນະການ ໃຫ້ຄຽງຄູ່ກັບຄົນລາວຊາດລາວ ກໍຄືຊາວເມືອງສັງທອງຕະຫຼອດໄປນັ້ນເອງ. ແລະ ນີ້ກໍຖືໄດ້ວ່າເປັນງານບຸນທີ່ເພິ່ນກໍຈະໄດ້ມີການກະກຽມຈັດຂຶ້ນກັນແລ້ວ ໃນວັນທີ 16 ຫາວັນທີ 18 ມັງກອນ 2026 ນີ້ທີ່ເມືອງສັງທອງ. ທ່ານຜູ້ຊົມ, ທັງໝົດກໍຕ້ອງຂໍຂອບໃຈຂໍ້ມູນຂ່າວສານຄັ້ງນີ້ຈາກເມືອງສັງທອງນັ້ນເອງ. ເຈົ້າ, ບັດນີ້ມາເບິ່ງວິທີການປ້ອງກັນຂັ້ນພື້ນຖານເນາະ ແລະ ພື້ນຖານປູກຕົ້ນກາເຟອາຣາບິກາຈາກອາກາດເຢັນ ຫຼືວ່ານ້ຳໝອກທີ່ວ່ານ້ຳກ້ອນກ້າມເນາະ. ບັດນີ້ເຖິງວ່າແມ່ນວ່າຕົ້ນກາເຟອາຣາບິກາເນາະ ມັກອາກາດເຢັນ, ແຕ່ຫາກວ່າອາກາດໜາວຈົນເກີນໄປເນາະ ຫຼືວ່າເກີດນ້ຳໝອກກ້າມ ກໍຈະເຮັດໃຫ້ໃບກາເຟນີ້ໄໝ້ ແລະ ຕົ້ນຕາຍໄດ້ເນາະ. ເຊິ່ງປັດຈຸບັນນີ້ເນາະ ຢູ່ເມືອງປາກຊ່ອງອາກາດໜາວເຢັນ ແລະ ມີຄວາມເປັນໄປໄດ້ອາດຈະເກີດນ້ຳໝອກເກືອ. ຍ້ອນແນວນັ້ນເນາະ ພະແນກກະສິກຳ ແລະ ສິ່ງແວດລ້ອມແຂວງຈຳປາສັກ ຈຶ່ງມີບາງຂໍ້ແນະນຳດັ່ງນີ້. ໜຶ່ງ, ການປ້ອງກັນກ່ອນເກີດນ້ຳໝອກ, ການຄຸມດິນ, ແລ້ວກະໃຊ້ເຟືອງ, ຫຍ້າແຫ້ງ ຫຼືວ່າເປືອກກາເຟ ມາປົກຄຸມບໍລິເວນທີ່ວ່າໂຄນຕົ້ນ ເພື່ອຮັກສາຄວາມອົບອຸ່ນ ແລະ ຄວາມຊຸ່ມຊື່ນໃນດິນ. ບັດນີ້ແລ້ວກະໝັ່ນຫົດນ້ຳເນາະ, ການຫົດນ້ຳນີ້ ສ່ວນທີ່ວ່າມີເງື່ອນໄຂໃນແຫຼ່ງນ້ຳໃກ້ເຮືອນ ຄວນຫົດນ້ຳໃຫ້ດິນມີຄວາມຊຸ່ມສະເໝີ ໃນຊ່ວງອາກາດທີ່ວ່າໜາວເຢັນ ແຕ່ບໍ່ໃຫ້ປຽກຫຼາຍ. ຄວາມຊຸ່ມຈະຊ່ວຍຄາຍຄວາມຮ້ອນຂຶ້ນມາປ້ອງກັນຕົ້ນໄດ້. ບັດນີ້ສຳລັບເບ້ຍກາເຟນ້ອຍເນາະ ຄວນຫາຜ້າສະແລນ ຫຼືວ່າວັດຖຸເຮັດຫຼັງຄາມຸງ ເພື່ອປ້ອງກັນນ້ຳໝອກຕົກໃສ່ໂດຍກົງ. ບັດນີ້ມາເບິ່ງສອງເນາະ, ບັດນີ້ຂໍ້ສອງ ເປັນມາດຕະການດ່ວນທັນທີໃນຕອນເຊົ້າ ຫຼັງທີ່ວ່ານ້ຳໝອກຕົກໃສ່. ຫາກພົບວ່ານ້ຳໝອກຕົກໃສ່ໃບກາເຟໃນຕອນກາງຄືນ ຫຼືວ່າຕອນເຊົ້າມືດ ໃຫ້ຮີບປະຕິບັດດັ່ງນີ້. ໜຶ່ງ, ສີດນ້ຳລ້າງໃບກ່ອນຕາເວັນຂຶ້ນ. ທີ່ສຳຄັນທີ່ສຸດເລີຍ, ໃຫ້ຮີບສີດນ້ຳໃສ່ໃບກາເຟທັນທີໃນຕອນເຊົ້າ ກ່ອນທີ່ວ່າແສງແດດຈະສ່ອງຖືກໃບ. ການນຳໃຊ້ນ້ຳລ້າງເກັດນ້ຳກ້ອນອອກຈາກ ຊ່ວຍຫຼຸດຜ່ອນອາການຂອງໃບໄມ້ໄໝ້ຮຸນແຮງ ຈາກການທີ່ສະແດງການເຜົາຜ່ານເກັດນ້ຳກ້ອນ ແລະ ຊ່ວຍລະລາຍນ້ຳໝອກຢ່າງຊ້າໆ. ບັດນີ້ສ້າງຄວັນໄຟເນາະ, ຂໍ້ຕໍ່ມານີ້ແມ່ນເພື່ອສ້າງຄວາມອົບອຸ່ນ, ເພີ່ມຄວາມອຸນຫະພູມບໍລິເວນສວນ ແລະ ຮົມຄວັນປົກຄຸມສວນກາເຟ, ຊ່ວຍກັກເກັບຄວາມຮ້ອນຈາກໜ້າດິນບໍ່ໃຫ້ລະເຫີຍຂຶ້ນໄວເກີນໄປ ແລະ ປ້ອງກັນບໍ່ໃຫ້ອຸນຫະພູມຫຼຸດລົງຕ່ຳຈົນຮອດຈຸດແຂງຕົວ. ບັດນີ້ມາເບິ່ງວັດຖຸທີ່ວ່າໃຊ້ເນາະ, ເນັ້ນວັດຖຸທີ່ວ່າໃຊ້ຄວັນຫຼາຍ ແຕ່ບໍ່ໄຟແຮງ. ມີແກບເຂົ້າ ຫຼືວ່າແກບກາເຟ ເປັນວັດຖຸທີ່ວ່າທີ່ດີທີ່ສຸດ, ເໝາະທີ່ວ່າໄໝ້ຊ້າ ແລະ ໃຫ້ຄວັນຫຼາຍ. ຖ້າບໍ່ມີ ໃຫ້ໃຊ້ເຟືອງ ຫຼືວ່າຫຍ້າແຫ້ງ ປະສົມກັບຫຍ້າສົດ, ຫຍ້າປຽກ ຈະຊ່ວຍໃຫ້ເກີດຄວັນສີຂາວໜາແໜ້ນແທນໄດ້ເຊັ່ນກັນ. ມາເບິ່ງວິທີການຈູດບັດນີ້ເນາະ. ຕຳແໜ່ງໃນການຈຸດກອງໄຟທາງທິດທາງເໜືອລົມ ຫຼືວ່າຕົ້ນລົມ, ຂອງສວນ ເພື່ອໃຫ້ລົມພັດຄວັນລອຍເຂົ້າໄປປົກຄຸມຢູ່ທີ່ສວນກາເຟ. ມາເບິ່ງໄລຍະຫ່າງເນາະ, ຄວນຈຸດເປັນກອງນ້ອຍໆຫຼາຍຈຸດ ຫ່າງຈາກກັນປະມານ 10 ຫາ 20 ແມັດ, ບໍ່ຄວນຈຸດກອງໃຫຍ່ໃນກອງດຽວ. ມາເບິ່ງເວລາທີ່ວ່າເຮົາຈະຈຸດໄຟເນາະ, ເລີ່ມຈຸດໃນໄລຍະທີ່ວ່າອາກາດເຢັນທີ່ສຸດ ກໍຄືປະມານ 3 ໂມງຫາ 6 ໂມງເຊົ້າ ຈົນກວ່າຕາເວັນຈະຂຶ້ນ. ຂໍ້ຄວນທີ່ວ່າຕ້ອງລະວັງເນາະ, ຕ້ອງເຝົ້າລະວັງບໍ່ໃຫ້ເກີດແປວໄຟລຸກລາມໄປຮອດໄຟໄໝ້ຕົ້ນກາເຟ ຫຼືວ່າເສດໃບໄມ້ແຫ້ງໃນສວນ. ສາມ ໃນການຟື້ນຟູຫຼັງຖືກນ້ຳໝອກທຳລາຍ, ຫາກຕົ້ນກາເຟຖືກນ້ຳໝອກຈົນໃບໄໝ້ ຫຼືວ່າປ່ຽນເປັນສີນ້ຳຕານ, ໃຫ້ປະຕິບັດດັ່ງນີ້. ຢ່າຟ້າວຕັດງ່າທັນທີ, ໃຫ້ລໍຖ້າຈົນກວ່າອາກາດຈະກັບມາອຸ່ນ ຫຼືວ່າໝົດໄລຍະໜາວ. ການຕັດແຕ່ງໄວເກີນໄປ ອາດເຮັດໃຫ້ແຜທີ່ວ່າຕັດຖືກຄວາມເຢັນ ທຳລາຍຊ້ຳຕື່ມ ແລະ ລາມເຂົ້າລຳຕົ້ນ. ສັງເກດໃນການຕັດແຕ່ງ ຕົ້ນກາເຟທີ່ວ່າເສຍຫາຍເລັກນ້ອຍ, ໃບໄມ້ບາງສ່ວນ ປ່ອຍໃຫ້ໃບຫຼົ່ນເອງ, ບໍ່ຈຳເປັນຕ້ອງຕັດ. ຕົ້ນກາເຟທີ່ວ່າເສຍຫາຍປານກາງ, ປາຍຍອດຕາຍ, ແມ່ນໃຫ້ຕັດສ່ວນທີ່ຕາຍອອກ, ໂດຍຕັດລົງມາຫາສ່ວນທີ່ວ່າຍັງຂຽວປະມານ 2 ຫາ 3 ຊັງຕີແມັດ. ຕົ້ນກາເຟທີ່ວ່າເສຍຫາຍໜັກ, ຕາຍຮອດຕົ້ນ, ອາດຈຳເປັນຕ້ອງຕັດເຮັດສວນ, ຕັດແຕ່ງເພື່ອໃຫ້ຕົ້ນກາເຟແຕກຍອດໃໝ່. ການບຳລຸງຕົ້ນເນາະ, ຫຼັງຈາກທີ່ວ່າຕັດແຕ່ງແລ້ວ ໃຫ້ໃສ່ຝຸ່ນຄອກ ຫຼືວ່າຝຸ່ນທີ່ມີທາດໄນໂຕຣເຈນເປັນຫຼັກ ເພື່ອເລັ່ງການແຕກໃບໃໝ່ ແລະ ຫົດນ້ຳໃຫ້ພຽງພໍ. ສຳລັບສ່ວນທີ່ວ່າມີເງື່ອນໄຂໃກ້ແຫຼ່ງນ້ຳເນາະ, ໜຶ່ງ ແມ່ນປ້ອງກັນພະຍາດ, ສີດພົ່ນຢາກັນເຊື້ອລາປະເພດທອງແດງ ຕາມຮອຍແຜ ແລະ ໃບທີ່ວ່າເສຍຫາຍ ເພື່ອປ້ອງກັນພະຍາດແຊກຊ້ອນ. ອັນນີ້ກໍຖືວ່າເປັນວິທີທີ່ວ່າປ້ອງກັນຂັ້ນພື້ນຖານ ແລະ ຟື້ນຟູຕົ້ນກາເຟອາຣາບິກາຈາກອາກາດເຢັນ ຫຼືວ່າໝອກກ້າມທີ່ວ່າໜັກເນາະ, ອາກາດທີ່ວ່າໜາວແຮງຢ່າງນີ້ເນາະ, ກໍເປັນລອງເຮັດຕາມຂັ້ນຕອນທີ່ວ່າທາງເຮົາແນະນຳມານີ້ເນາະ. ຖ້າຫາກວ່າຮອດຂັ້ນຕອນທີ່ວ່າໃບຕາຍແລ້ວ ຫຼືວ່າຍອດຕາຍ